ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ ແລະ ພົບກັນໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມນຳກັນ ແລະ ທຳອິດນີ້ຈະພາບັນດາທ່ານມາຕິດຕາມກັນທີ່ ກອງບັນຊາການທະຫານແຄມຝັ່ງທະເລເຂດ 3 ດຳເນີນການຊ້ອມຮົບເພື່ອປັບປຸງຄວາມພ້ອມໃນການສູ້ຮົບ. ການຊ້ອມຮົບໄດ້ເລີ່ມຂຶ້ນແຕ່ວັນທີ 8 ຫາ 17 ກັນຍາ 2025. ກອງບັນຊາການທະຫານປ້ອງກັນຝັ່ງທະເລເຂດ 3 ໄດ້ຈັດຕັ້ງການຊ້ອມຮົບຍຸດທະວິທີຮອບດ້ານ ແລະ ຊ້ອມຮົບຍິງລູກປືນແທ້ຢູ່ທະເລປະຈຳປີ 2025. ນີ້ແມ່ນການເຄື່ອນໄຫວຝຶກຊ້ອມປະຈຳປີ ແນໃສ່ຍົກສູງຄຸນນະພາບ ແລະ ຄວາມສາມາດໃນການສູ້ຮົບໂດຍລວມ ເພື່ອຕອບສະໜອງໄດ້ບັນດາຂໍ້ຮຽກຮ້ອງປະຕິບັດໜ້າທີ່ໃນສະພາບການໃໝ່, ປະກອບສ່ວນປົກປັກຮັກສາອະທິປະໄຕ, ຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພຂອງໝູ່ເກາະ, ເພື່ອແນໃສ່ຍົກສູງຄຸນນະພາບການຝຶກຊ້ອມ, ຊີ້ນຳ ແລະ ບັນຊາຂອງນາຍທະຫານທຸກຂັ້ນ, ຄວາມສາມາດດ້ານເຕັກນິກຍຸດໂທປະກອນ ແລະ ການປະສານສົມທົບການສູ້ຮົບຂອງກອງທັບ. ການຊ້ອມຮົບປີນີ້ໄດ້ລະດົມກຳປັ່ນເຂົ້າຮ່ວມເປັນຈຳນວນຫຼາຍທີ່ສຸດເທົ່າທີ່ເຄີຍມີມາ. ບັນດາກຳປັ່ນປະເພດຕ່າງໆ ໄດ້ປະຕິບັດຫຼາຍເນື້ອໃນສຳຄັນເຊັ່ນ ການລາດຕະເວນ, ກວດກາ, ຄວບຄຸມ, ປະຕິບັດກົດໝາຍ, ຕໍ່ສູ້ປົກປັກຮັກສາອະທິປະໄຕ, ຕໍ່ສູ້ຕ້ານການປຸ້ນຈີ້ຂອງກອງກຳລັງປະກອບອາວຸດ, ການຊອກຫາ, ການຊ່ວຍເຫຼືອກູ້ຊີບ ແລະ ກູ້ໄພ, ຝຶກຊ້ອມປະຕິບັດການຫັນສະພາບເຂົ້າສູ່ການກຽມພ້ອມສູ້ຮົບ ແລະ ການແກ້ໄຂສະພາບການສົມມຸດຖານເພື່ອປົກປັກຮັກສາອະທິປະໄຕ, ຄວາມໝັ້ນຄົງ, ຄວາມປອດໄພຢູ່ທະເລ. ຊີ້ນຳການຊ້ອມຮົບໂດຍກົງ ທ່ານພັນເອກພິເສດ ງວຽນ ມິງແຂວງ ຮອງຜູ້ບັນຊາການຫົວໜ້າເສນາທິການກອງບັນຊາການທະຫານແຄມຝັ່ງທະເລ 3 ໄດ້ຢືນຢັນວ່າ ເພື່ອຮັບປະກັນຜົນສຳເລັດຂອງການຊ້ອມຮົບ, ຄະນະພັກ, ຫົວໜ້າກອງບັນຊາການເຂດໄດ້ຊີ້ນຳຢ່າງໃກ້ຊິດຕິດແທດ ແລະ ນັບຕັ້ງແຕ່ຂັ້ນຕອນກະກຽມ. ບັນດາອົງການ, ກົມກອງໄດ້ຈັດຕັ້ງວຽກງານກະກຽມຢ່າງລະອຽດ, ເປັນວິທະຍາສາດ, ແທດເໝາະກັບຕົວຈິງ, ນັບແຕ່ການກໍ່ສ້າງລະບົບເອກະສານ, ເນື້ອໃນການຝຶກອົບຮົມ ຈົນເຖິງຂໍ້ຕົກລົງການປະຕິບັດຕົວຈິງ. ຍ້ອນແນວນັ້ນ, ຂະບວນການຝຶກຊ້ອມທັງໝົດຈຶ່ງໄດ້ຖືກປະຕິບັດຢ່າງເຂັ້ມງວດ, ມີປະສິດທິພາບ ແລະ ປອດໄພຢ່າງແທ້ຈິງ. ການຊ້ອມຮົບດັ່ງກ່າວບໍ່ພຽງແຕ່ເປັນການຝຶກຊ້ອມປະຈຳປີເທົ່ານັ້ນ, ຫາກຍັງເປັນການທ້າທາຍ, ເປັນການທົດສອບຮອບດ້ານທາງຄຸນທາດ, ລະດັບຄວາມສາມາດຂອງພະນັກງານນັກຮົບ ໃນເງື່ອນໄຂໃກ້ຄຽງກັບການຊ້ອມຮົບຕົວຈິງ. ນີ້ແມ່ນໂອກາດເພື່ອໃຫ້ທະຫານຝຶກຊ້ອມຄວາມສາມາດຕອບໂຕ້ຢ່າງຄ່ອງແຄ້ວຕໍ່ສະພາບການສັບສົນຢູ່ທະເລ, ຍົກສູງຄຸນນະພາບໂດຍລວມ, ຄວາມສາມາດຂອງອົງການບັນຊາການ ແລະ ການປະສານງານໃນການປະຕິບັດການລະຫວ່າງກອງກຳລັງ, ຂະແໜງການ ແລະ ໜ່ວຍສູ້ຮົບ. ໃນວັນທີ 22 ກັນຍາ 2025 ຜ່ານມາ, ປະທານປະເທດຟີລິບປິນໄດ້ຂໍໃຫ້ໜ່ວຍງານຕອບສະໜອງໄພພິບັດເຝົ້າລະວັງຢ່າງເຕັມທີ່ ແລະ ເຄື່ອນໄຫວກຳລັງທັງໝົດ ໃນຂະນະທີ່ລົມພາຍຸໄຕ້ຝຸ່ນລາກາຊາກຳລັງຂົ່ມຂູ່ທາງພາກເໜືອຂອງປະເທດ. ອີງຕາມອົງການບໍລິຫານງານອາກາດ, ພູມສາດ ແລະ ດາລາສາດຂອງຟີລິບປິນ, ລາກາຊາ ຊຶ່ງມີລົມພັດແຮງເຖິງ 215 ກິໂລແມັດຕໍ່ຊົ່ວໂມງ ແລະ ລົມພັດແຮງເຖິງ 295 ກິໂລແມັດຕໍ່ຊົ່ວໂມງ ໄດ້ຜ່ານເກາະບາບູຢານ ແລະ ກຳລັງມຸ່ງໜ້າໄປຫາເກາະຄາລາຢານ. ຜົນກະທົບຂອງລົມພາຍຸອາດເຮັດໃຫ້ຄື້ນທະເລສູງກວ່າ 3 ແມັດ. ພາກເໜືອຂອງຊາກາຢານກຳລັງປະເຊີນກັບຝົນຕົກແຮງ, ລົມແຮງ, ຄື້ນທະເລສູງ ແລະ ສ່ຽງຕໍ່ນ້ຳຖ້ວມ ແລະ ດິນເຈື່ອນ. ເກາະບາບູຢານຍັງຢູ່ພາຍໃຕ້ສັນຍານເຕືອນລົມພາຍຸໃນລະດັບສູງ, ໂດຍທີ່ປະຊາຊົນໄດ້ແນະນຳໃຫ້ຢູ່ຫ່າງໄກຈາກເຂດແຄມຝັ່ງທະເລ ແລະ ແຄມແມ່ນ້ຳ. ລັດຖະບານໄດ້ຢຸດການເຮັດວຽກ ແລະ ຮ້ອງຮຽນຕະຫຼອດທົ່ວເມືອງມະນີລາ ແລະ ພາກສ່ວນໃຫຍ່ຂອງເມືອງລູໂຊນ, ໃນຂະນະທີ່ຝົນຕົກຢູ່ຂ້າງນອກໄດ້ເກີດຂຶ້ນໃນເຂດນັ້ນ, ເຊິ່ງກໍ່ໃຫ້ເກີດການເຕືອນເຖິງການຂາດໄຟຟ້າ, ດິນເຈື່ອນ, ນ້ຳຖ້ວມ ແລະ ທະເລທີ່ອັນຕະລາຍ. ສາຍການບິນໄດ້ຍົກເລີກການບິນພາຍໃນປະມານ 20 ສາຍການບິນ, ສ່ວນຫຼາຍຮັບໃຊ້ສູນກາງຫຼັກຂອງລູໂຊນ, ໃນຂະນະທີ່ທ່າເຮືອໄດ້ຢຸດການໃຫ້ບໍລິການເຮືອ. ທ່ານຜູ້ຊົມ, ແລະ ນັ້ນກໍແມ່ນບັນດາຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງຂ່າວຕ່າງປະເທດຂອງພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ. ແລະ ເຊື່ອວ່າມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ບັນດາທ່ານສາມາດຕິດຕາມຮັບຊົມພາກຂ່າວຂອງພວກເຮົາຍ້ອນຫຼັງ ຫຼື ເພີ່ມຕື່ມໄດ້ທີ່ Facebook Page LATV, YouTube LATV, TikTok LATV ຫຼື ອີກໜຶ່ງຊ່ອງທາງ ເວັບໄຊ LATV.la. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.